ວັນທີ 31 ພຶດສະພາ ເປັນວັນຕ້ານຢາສູບສາກົນ ຫຼື ວັນງົດຢາສູບໂລກ ທີ່ອົງການອະນາໄມໂລກໄດ້ກຳນົດຂຶ້ນ ເພື່ອເຕືອນໃຫ້ປະຊາຊົນລາວ ແລະ ທົ່ວໂລກ ຮັບຮູ້ເຖິງອັນຕະລາຍທີ່ຮ້າຍແຮງຂອງການສູບຢາ. ອີງຕາມການລາຍງານຈາກອົງການອະນາໄມໂລກ, ມີຜູ້ເສຍຊີວິດຈາກພະຍາດທີ່ກ່ຽວຂ້ອງກັບການສູບຢາເຖິງ 8 ລ້ານຄົນຕໍ່ປີໃນທົ່ວໂລກ. ໃນນັ້ນ 7 ລ້ານຄົນເສຍຊີວິດຈາກການສູບຢາໂດຍກົງ ແລະ ອີກ 1.2 ລ້ານຄົນເສຍຊີວິດຈາກການທີ່ໄດ້ຮັບຄວັນຢາສູບມືສອງ. ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ກະຊວງສາທາລະນະສຸກໄດ້ລາຍງານວ່າ ມີຜູ້ໃຫຍ່ເຖິງ 27.9 ສ່ວນຮ້ອຍທີ່ສູບຢາ, ເຊິ່ງສ່ວນຫຼາຍແມ່ນເພດຊາຍ. ສະຖິຕິນີ້ສະແດງໃຫ້ເຫັນວ່າ ການສູບຢາຍັງເປັນບັນຫາສຸຂະພາບທີ່ສຳຄັນຂອງຊາດ. ການສູບຢາເປັນສາເຫດຫຼັກຂອງພະຍາດມະເຮັງປອດ, ພະຍາດຫົວໃຈ ແລະ ພະຍາດອຸດຕັນປອດຊຳເຮື້ອ. ຜູ້ສູບຢາມີຄວາມສ່ຽງສູງເຖິງ 30 ເທົ່າທີ່ຈະເປັນມະເຮັງປອດ ເມື່ອທຽບກັບຜູ້ບໍ່ສູບຢາ. ນັກສູບຢາຈະມີອາຍຸສະເລ່ຍສັ້ນກວ່າຄົນທີ່ບໍ່ສູບຢາເຖິງ 10 ປີ. ແຕ່ລະປີ, ກະຊວງສາທາລະນະສຸກຮ່ວມກັບພາກສ່ວນທີ່ກ່ຽວຂ້ອງ ໄດ້ຈັດກິດຈະກຳປູກຈິດສຳນຶກ ເພື່ອສ້າງຄວາມຮັບຮູ້ກ່ຽວກັບອັນຕະລາຍຂອງຢາສູບ ແລະ ສົ່ງເສີມໃຫ້ປະຊາຊົນລາວເລີກສູບຢາ. ແລະ ທີ່ໜ້າເປັນຫ່ວງກໍແມ່ນຢາສູບໄຟຟ້າ ກັບຊີວິດທີ່ໜ້າເປັນຫ່ວງຂອງເຍົາວະຊົນຊາວໜຸ່ມພວກເຮົາໃນປັດຈຸບັນ. ຢາສູບໄຟຟ້າເປັນໄພຄຸກຄາມແບບໃໝ່ຕໍ່ເດັກນ້ອຍ, ຕໍ່ຊາວໜຸ່ມລາວ, ມາພ້ອມກັບກິ່ນຫອມດຶງດູດ ແລະ ການອອກແບບທັນສະໄໝທີ່ເຈາະຈົງໄປຫາເດັກ ແລະ ໄວໜຸ່ມ. ສານນິໂຄຕີນລະດັບສູງໃນຢາສູບໄຟຟ້າ ບໍ່ພຽງແຕ່ສົ່ງຜົນກະທົບຕໍ່ການພັດທະນາສະໝອງຂອງເຍົາວະຊົນ, ແຕ່ຍັງເປັນປະຕູສູ່ການໃຊ້ຢາສູບແບບດັ້ງເດີມ, ເພີ່ມຄວາມສ່ຽງຕໍ່ພະຍາດຮ້າຍແຮງ ແລະ ການເສບຕິດທີ່ນຳໄປສູ່ຫາຍະນະຕໍ່ຄອບຄົວ, ສັງຄົມ ແລະ ປະເທດຊາດ. ດັ່ງນັ້ນ, ສະຖາບັນຄອບຄົວ, ສະຖາບັນການສຶກສາ ຕ້ອງໄດ້ເອົາໃຈໃສ່ຢ່າງຈິງຈັງໃນການຕິດຕາມລູກຫຼານ, ໃຫ້ການສຶກສາອົບຮົມ ແລະ ຊອກຫາທາງອອກທີ່ດີສຸດ ເພື່ອໃຫ້ເດັກນ້ອຍມີຊີວິດທີ່ສົດໃສ ແລະ ປອດໄພຈາກຢາສູບ. ເນື່ອງໃນໂອກາດວັນງົດຢາສູບໂລກ 31 ພຶດສະພາ, ພວກເຮົາມາຮ່ວມກັນຫຼຸດຜ່ອນການສູບຢາ, ນຳໄປສູ່ການງົດຢາສູບ ທີ່ແມ່ນໜ້າທີ່ຂອງທຸກຄົນໃນສັງຄົມ, ເລີ່ມຕົ້ນຈາກຄອບຄົວຂອງທ່ານເອງ. ເພາະການລົງທຶນເລີກຢາສູບໃນວັນນີ້ ຈະຊ່ວຍປະຢັດຄ່າໃຊ້ຈ່າຍດ້ານສຸຂະພາບ ແລະ ເພີ່ມຄຸນນະພາບຊີວິດທີ່ດີໃນອະນາຄົດ.